ເຮົາຈະມາເລີ່ມຈາກແນວຄວາມຄິດຂອງນັກຮຽນ ວສ ນາເພີນເນາະ ວ່າກ່ອນ ແລະ ຫຼັງທີ່ຈະມີຫ້ອງສະໝຸດຫັ້ນ ນັກຮຽນ ວສ ນາເພີນຫັ້ນ ມີຄວາມຄິດອີ່ຫຍັງແດ່ເນາະ ທີ່ວ່າ ຫຼືວ່າມີຫຍັງແດ່ທີ່ວ່າປ່ຽນແປງເນາະ. ກໍຄືກ່ອນຈະມີຫ້ອງສະໝຸດ ນ້ອງເອງສ່ວນຫຼາຍຮຽນຢູ່ຕາມຕຳລາ, ຕາມໂຮງຮຽນ ແລະ ຊອກຢູ່ຕາມໂທລະສັບ ແລະ ໜັງສືພິມ. ແລ້ວຫຼັງມີຫ້ອງສະໝຸດແລ້ວ ນ້ອງເອງມີການປ່ຽນແປງຂຶ້ນຫຼາຍຢ່າງ ຫຼາຍ ເພາະນ້ອງໄດ້ຄວາມຮູ້ ໄດ້ຄວາມສາມັກຄີ ໄດ້ຄວາມກ້າຫານຂຶ້ນຫຼາຍ ແລະ ຍັງໄດ້ລຶ້ງເຄີຍກັບຄູອາຈານຕື່ມອີກ. ອັນນີ້ກໍເປັນບາງຄວາມຄິດເຫັນຂອງນ້ອງອາສາສະໝັກເນາະ. ແລ້ວກໍອີກຈຸດໜຶ່ງກໍຄື ຂໍ້ທີ 2 ເນາະ ສາເຫດທີ່ບໍ່ມີຄົນເຂົ້າຫ້ອງສະໝຸດຫຼາຍ ຍ້ອນວ່າຄົນປັດຈຸບັນນີ້ບໍ່ມັກຊອກຫາຄວາມຮູ້, ບາງທີອາດຈະບໍ່ຢາກເຂົ້າຊື່ໆ ຫຼື ຢາກເຂົ້າແຕ່ອາຍ ແລະ ເຂົ້າໄປບໍ່ຮູ້ຊອກຫາປຶ້ມອ່ານ ຈຶ່ງບໍ່ຢາກເຂົ້າຫ້ອງສະໝຸດ. ແລ້ວກໍຈະມີວິທີການແນວໃດທີ່ຈະເຊີນໃຫ້ໝູ່ເພື່ອນເຂົ້າຫ້ອງສະໝຸດຫຼາຍຂຶ້ນ ກໍຄືນ້ອງເອງຈະເອົາປຶ້ມນິທານທີ່ໜ້າສົນໃຈມາເລົ່າສູ່ໝູ່ເພື່ອນຟັງ ແລະ ບອກນຳໝູ່ເພື່ອນທຸກຄົນວ່າ ຫ້ອງຮັກອ່ານຂອງພວກເຮົາຍັງມີຫຼາຍໆຢ່າງທີ່ໜ້າສົນໃຈ. ຖ້າພວກເຮົາຢາກໄດ້ເລື່ອງຫຍັງ ມາເບິ່ງຢູ່ຫ້ອງສະໝຸດອ່ານໄດ້. ອັນນີ້ກໍເປັນບາງຄວາມຄິດຂອງນັກຮຽນເນາະ. ວັນນີ້ມາເບິ່ງຄວາມຄິດຂອງອາຈານ. ສາເຫດທີ່ວ່າມີຄົນເຂົ້າຫ້ອງສະໝຸດໜ້ອຍ ຍ້ອນວ່າບາງຄົນຍັງບໍ່ທັນເຂົ້າໃຈເຖິງຄວາມສຳຄັນຂອງເອກະສານຕ່າງໆພາຍໃນຫ້ອງສະໝຸດ, ຍ້ອນບໍ່ມີປຶ້ມໃໝ່ທີ່ຫຼາກຫຼາຍເຂົ້າມາໃຫ້ເປັນແຕ່ລະໄລຍະ. ອັນນີ້ກໍເປັນບາງຈຸດເນາະ ທີ່ວ່າຄ້າງຄາ. ບັດນີ້ ມສ ບ້ານວັງເນາະ, ມສ ບ້ານວັງກໍຄື ອ່ານອອກໄປ ກ່ອນທີ່ບໍ່ມີຫ້ອງສະໝຸດເນາະ, ກ່ອນທີ່ບໍ່ມີຫ້ອງສະໝຸດ ເຊັ່ນ ມີຄວາມຫຍຸ້ງຍາກທາງດ້ານການຊອກຄວາມຮູ້ເພື່ອເພີ່ມເຕີມເນາະ. ກ່ອນມີຫ້ອງສະໝຸດ ເຊັ່ນ ຊອກຫາຄວາມຮູ້ກໍຍາກ ກໍງ່າຍ. ຫຼັງຕິ ບໍ່ແມ່ນກ່ອນ ຂຽນກ່ອນສອງເທື່ອເນາະ. ອັນນີ້ ຫຼັງມີຫ້ອງສະໝຸດແມ່ນຊອກຫາຄວາມຮູ້ກໍງ່າຍ ມີຄວາມສະບາຍໃນການບົດຝຶກຫັດ ແລະ ຊອກຄວາມຮູ້ຮອບຕົວ. ຮູ້ບໍ່ໜັງສືຜູ້ໃດຂຽນ ຂຽນກໍບໍ່ຄົບ. ແລ້ວວັນນີ້ ວິທີການເນາະ ກໍຄືວິທີການຂອງຂ້ອຍຄືການແນະນຳປຶ້ມທີ່ໜ້າສົນໃຈໃຫ້ກັບໝູ່ເພື່ອນມາອ່ານນຳກັນ ແລະ ປຶ້ມແກ້ບົດຝຶກຫັດເນາະ. ການຈະສ້າງກິດຈະກຳທີ່ມີຄວາມໜ້າສົນໃຈ, ແນະນຳປຶ້ມເຂົ້າໃໝ່ ແລະ ຊວນໝູ່ເພື່ອນໄປອ່ານນິທານ, ແກ້ບົດຝຶກຫັດ, ແກ້ວຽກບ້ານທີ່ອາຈານມອບໃຫ້. ອັນນີ້ກໍມີກ່ອນ ແລະ ຫຼັງເນາະ ຄວາມຄິດຂອງອາຈານເນາະ ກໍຄືຕອນທີ່ຍັງບໍ່ທັນມີຫ້ອງສະໝຸດຫັ້ນ ກໍມີແຕ່ນັກຮຽນຢູ່ ມີແຕ່ຮຽນນຳຄູອາຈານເນາະ ຢູ່ໃນຫ້ອງຮຽນ. ຫຼັງຈາກຫ້ອງສະໝຸດແລ້ວ ອາຈານໄດ້ນຳພານັກຮຽນມາອ່ານ ມາຮຽນຢູ່ໃນຫ້ອງສະໝຸດ ເພາະວ່າຫ້ອງສະໝຸດມີປຶ້ມຫຼາຍຢ່າງທີ່ນັກຮຽນໄດ້ອ່ານ ແລະ ໄດ້ຄວາມຮູ້ເນາະ. ແລ້ວກໍຍັງມີອີກຈຸດໜຶ່ງກໍຄື ຫຼັງມີຫ້ອງອ່ານ ມີຫ້ອງສະໝຸດແລ້ວ ກໍມີຄວາມຮູ້ເພີ່ມ ແລະ ສະດວກສະບາຍ ເວລາມີ ຂໍເຂົ້າໄປ ມີສ່ວນຮ່ວມ ຫຼື ເຮັດກິດຈະກຳກໍງ່າຍຂຶ້ນຕື່ມ. ຫຼັງຈາກນັ້ນກໍເຫັນວ່າມີການປ່ຽນແປງຫຼາຍດ້ານ ເຊັ່ນວ່າ ໄດ້ຄວາມຮູ້ໃໝ່ໆຈາກຫ້ອງສະໝຸດ. ແລ້ວກໍວິທີການທີ່ຈະເຊີນຊວນໃຫ້ຄູອາຈານມານຳໃຊ້ປຶ້ມເຂົ້າໃນສື່ການສອນ ກໍຈະມີເຊີນຊວນໝູ່ອາຈານເຂົ້າມາໃນຫ້ອງສະໝຸດ, ປຸກລະດົມຄູອາຈານ, ພໍ່ແມ່ປະຊາຊົນ ແລະ ນ້ອງນັກຮຽນໃຫ້ເຂົ້າໃຈກ່ຽວກັບຄວາມສຳຄັນຂອງຫ້ອງສະໝຸດ. ອັນນີ້ກໍຈະເປັນບາງຈຸດຂອງໂຮງຮຽນ ມສ ໜອງເພີນ ກັບ ມສ ບ້ານວັງເນາະ. ອັນນີ້ເຮົາຈະມາເບິ່ງທາງ ມສ ນ້ຳຮ່ອນ ແລະ ມສ ເມືອງໝື່ນເນາະ ວ່າມີແນວຄວາມຄິດອີ່ຫຍັງແດ່ເນາະ. ກໍຄືທຳອິດເນາະ ແຕ່ກ່ອນເປັນຄົນທີ່ບໍ່ຄ່ອຍສົນໃຈໃນການອ່ານ ເນື່ອງຈາກວ່າບໍ່ມີຫ້ອງສະໝຸດທີ່ຄ່ອຍມາອຳນວຍຄວາມສະດວກ, ແຕ່ຫຼັງຈາກທີ່ເລີ່ມມີຫ້ອງສະໝຸດ ກໍເຮັດໃຫ້ກາຍເປັນຄົນທີ່ມັກເຂົ້າຫ້ອງສະໝຸດ ແລະ ມັກໃນການອ່ານເນາະ. ອັນນີ້ກໍເປັນຄວາມຄິດຂອງນັກຮຽນເນາະ. ແລ້ວກໍສາເຫດທີ່ວ່າບໍ່ມີຄົນເຂົ້າຫ້ອງສະໝຸດຫຼາຍ ກໍຍ້ອນວ່າບໍ່ມີກິດຈະກຳທີ່ໜ້າສົນໃຈ ພໍຈະດຶງດູດໃຫ້ຄົນສົນໃຈເຂົ້າມາອ່ານ ແລະ ເຫດຜົນຂອງແຕ່ລະຄົນອີກຫຼາຍຢ່າງ. ບາດນີ້ວິທີການນັກຮຽນເນາະ ສຳລັບນັກຮຽນກໍຄື ຢາກໃຫ້ມີການເປີດເຮັດກິດຈະກຳໃນແຕ່ລະອາທິດ ແຕ່ລະອາທິດຄັ້ງຂອງຫ້ອງສະໝຸດ ໃຫ້ນັກຮຽນໄດ້ມີສ່ວນຮ່ວມໃນການເຮັດກິດຈະກຳຂອງຫ້ອງອ່ານ ເພື່ອໃຫ້ມີຄວາມຮູ້ສຶກສະແຫວງຫາຄວາມຮູ້ໃນການອ່ານ ແລະ ມີຄວາມມ່ວນຊື່ນນຳ. ອັນນີ້ອ່ານຕາມຂໍ້ການຂຽນເດີ. ແລ້ວກະນ້ອງຈະຊວນໝູ່ເພື່ອນເຂົ້າມາຂຽນຂ່າວສານ ຫຼື ອ່ານປຶ້ມທີ່ໜ້າສົນໃຈ, ຂຽນຂ່າວສານເພື່ອຮັບລາງວັນປະຈຳເດືອນ. ຖ້າວ່າຫ້ອງສະໝຸດມີກິດຈະກຳໃຫ້ຫຼິ້ນຫຼາຍກວ່ານີ້ກໍຍິ່ງດີເນາະ. ອັນນີ້ກໍເປັນແນວຄວາມຄິດຂອງນັກຮຽນເນາະ ສະເພາະອາສາສະໝັກຂອງເຮົາ. ແລ້ວກະອີກ ສຳລັບອາຈານເນາະ ກ່ອນທີ່ຍັງບໍ່ມີຫ້ອງສະໝຸດ ແມ່ນເຫັນວ່ານັກຮຽນຫັ້ນມີຄວາມຫຍຸ້ງຍາກໃນການຄົ້ນຫາຄຳຕອບທີ່ຄູໃຫ້ວຽກບ້ານເນາະ ແລ້ວກໍຄູອາຈານກໍມີຄວາມຫຍຸ້ງຍາກຫຼາຍໃນການຄົ້ນຫາຄຳສັບ ຫຼືວ່າຂໍ້ມູນໃດໜຶ່ງທີ່ບໍ່ມີໃນບົດຮຽນ. ແລ້ວກະສາເຫດທີ່ວ່າບໍ່ມີຄົນເຂົ້າຫ້ອງສະໝຸດຫຼາຍຫັ້ນ ກໍຍ້ອນວ່າ ເຫດຜົນທີ່ວ່າຜູ້ເຂົ້າຫ້ອງອ່ານໜ້ອຍ ຍ້ອນມີຊົ່ວໂມງສອນຫັ້ນຫຼາຍເນາະ ບໍ່ຄ່ອຍໄປຕາມຫຼັກສູດທີ່ເພິ່ນກຳນົດໃຫ້. ກະນັກຮຽນທີ່ບໍ່ເຂົ້າຫ້ອງສະໝຸດ ກໍຍ້ອນວ່າຄູທີ່ສອນບໍ່ຄ່ອຍໃຫ້ກິດຈະກຳກັບນັກຮຽນ. ອັນນີ້ກໍເປັນບາງຈຸດເນາະ ທີ່ວ່າທາງນ້ຳຮ່ອນໄດ້ຂຽນອອກມາ. ອັນນີ້ມາເບິ່ງທາງ ມສ ເມືອງໝື່ນເນາະ, ມສ ເມືອງໝື່ນແມ່ນ ລະທຳອິດກໍຄືກ່ອນ ແລະ ຫຼັງທີ່ຈະມີຫ້ອງສະໝຸດ. ກ່ອນທີ່ຈະມີຫ້ອງສະໝຸດ ນ້ອງບໍ່ຄ່ອຍມີຄວາມຮູ້ດ້ານການເງິນເລີຍ, ແຕ່ຫຼັງຈາກມີຫ້ອງສະໝຸດ ນ້ອງໄດ້ຄວາມຮູ້ຫຼາຍຂະແໜງ ໂດຍສະເພາະຄວາມຮູ້ດ້ານການເງິນ ເພາະວ່າຫ້ອງສະໝຸດມີໜັງສືເຫຼົ່ານີ້ເນາະ. ກະຍັງມີອີກຈຸດໜຶ່ງກໍຄື ກ່ອນບໍ່ມີຫ້ອງສະໝຸດ ນ້ອງບໍ່ມັກອ່ານປຶ້ມເລີຍ. ຫຼັງຈາກມີຫ້ອງສະໝຸດແລ້ວ ນ້ອງກໍເລີ່ມອ່ານເລື່ອງຕ່າງໆໃນຫ້ອງສະໝຸດ. ອັນນີ້ກໍເປັນຈຸດໜຶ່ງຂອງນັກຮຽນເນາະ. ບາດນີ້ສາເຫດທີ່ວ່າບໍ່ມີຄົນເຂົ້າຫ້ອງສະໝຸດຫຼາຍຫັ້ນ ຍ້ອນວ່າຄົນສ່ວນຫຼາຍຫັ້ນຍັງບໍ່ເຄີຍເຂົ້າໄປລອງອ່ານຫຼາຍກວ່າ. ອັນນີ້ຄວາມຄິດເຫັນຂອງນັກຮຽນ. ແລ້ວກໍສຳລັບວິທີການເນາະ ກໍຄືຕ້ອງສ້າງກິດຈະກຳໃຫ້ຫຼາຍຂຶ້ນໃນຫ້ອງສະໝຸດເນາະ ເພື່ອເຊີນຊວນໃຫ້ຄົນເຂົ້າໄປມ່ວນຊື່ນ ແລະ ໃຫ້ແນະນຳເລື່ອງທີ່ຄິດວ່າມ່ວນໃຫ້ໝູ່ຟັງເນາະ. ກໍເພື່ອທີ່ຈະເຊີນຊວນໝູ່ເພື່ອນໃຫ້ເຂົ້າມາຫ້ອງສະໝຸດ ແມ່ນເຮົາຄວນໄປເລົ່າເລື່ອງຕ່າງໆໃຫ້ໝູ່ເພື່ອນຟັງ ແລ້ວບອກໃຫ້ໝູ່ເພື່ອນໄປອ່ານປຶ້ມ ຫຼື ເລື່ອງຕ່າງໆໃນຫ້ອງສະໝຸດຕໍ່. ອັນນີ້ກໍເປັນອີກວິທີການໜຶ່ງເນາະ. ບາດນີ້ທາງຄູອາຈານເອງເນາະ ກໍຄືຍ້ອນວ່າຕຳລາຮຽນ ຈະເປັນຄຳຖາມສອງເນາະ ຍ້ອນວ່າຕຳລາຮຽນບາງວິຊາຫັ້ນບໍ່ມີປຶ້ມ ແລະ ນິທານບໍ່ຫຼາຍ ເວລານ້ອງເຮັດກິດຈະກຳ ເວລາວ່າງ ເວລາໜ້ອຍ ວຽກກິດຈະກຳຕ່າງໆຫຼາຍເນາະ ເວລາໜ້ອຍແຕ່ກິດຈະກຳຕ່າງໆຫຼາຍເນາະ. ສຳລັບວິທີການກໍຄືມີການກວດກາຕິດຕາມ ຕຳໜິຜູ້ທີ່ບໍ່ມີສ່ວນຮ່ວມ ແລະ ລ້ວກະຍ້ອງຍໍໃຫ້ລາງວັນຄູຜູ້ທີ່ມີສ່ວນຮ່ວມໃນການຊົມໃຊ້ຫ້ອງສະໝຸດ ແລະ ນັກຮຽນ. ແລ້ວກະຍ້ອນວ່າຕຳລາຮຽນບາງວິຊາຢູ່ໃນຫ້ອງສະໝຸດຫັ້ນບໍ່ທັນພຽງພໍ ແລະ ມີໜ້ອຍບາງຊັ້ນ. ອັນນີ້ຄືຊິແມ່ນຂໍ້ທີສອງ. ອັນນີ້ກໍເປັນບາງຈຸດເທົ່ານັ້ນເນາະ ທີ່ວ່ານັກຮຽນ ແລະ ຄູອາຈານເຮົາໄດ້ລະດົມແນວຄວາມຄິດກັນອອກມາເນາະ ແລະ ເຈ້ຍໂຕນີ້ແມ່ນເຮົາຈະໄປສົນທະນາລາຍລະອຽດຕ່າງໆແມ່ນໃນມື້ອື່ນເນາະ ເພາະສະນັ້ນເຮົາກໍເລີຍບໍ່ໄດ້ເວົ້າລາຍລະອຽດໃຫ້ຟັງ. ຖ້າຊັ້ນຂໍອະນຸຍາດເນາະ ລົບກວນປິ່ນໜ້າມາທາງນີ້ອີກໜ້ອຍໜຶ່ງເນາະ ແບບວ່າເຮົາຈະ ເພາະວ່າມາຮອດນີ້ເນາະ ງານພົບປະແລກປ່ຽນກິດຈະກຳຂອງພວກເຮົາກໍໃກ້ຈະສິ້ນສຸດລົງແລ້ວເນາະ. ກ່ອນອື່ນໝົດກໍເພື່ອເຮັດໃຫ້ກິດຈະກຳງານພົບປະແລກປ່ຽນຂອງພວກເຮົາມີເນື້ອໃນຄວາມໝາຍເນາະ ກໍຮຽນເຊີນທ່ານ ຂໍເຊີນທ່ານສົມຈັນ ທ້າວ ຈົງປາວ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງໝື່ນ ກ່າວມີຄຳເຫັນຕໍ່ກິດຈະກຳຂອງພວກເຮົາໜ້ອຍໜຶ່ງເນາະ. ຂໍຮຽນເຊີນນະ. ຊັ້ນກ່ອນອື່ນກໍຂໍສະບາຍດີຕອນແລງເນາະ ມາຮຽນທີ່ປະຊຸມ ຮຽນທ່ານນາງ ສຸລະພີ ວິລະວົງ ຫົວໜ້າຫ້ອງການສະມາຄົມຮ່ວມໃຈເດັກນ້ອຍລາວທີ່ນັບຖື, ຮຽນຜູ້ອຳນວຍການໂຮງຮຽນທັງສີ່ໂຮງຮຽນເນາະ ພ້ອມດ້ວຍນັກຮຽນອາສາສະໝັກ ແລ້ວກະຄະນະພັດທະນາການສຶກສາເຂົ້າຮ່ວມເນາະ ທີ່ນັບຖືຮັກແພງ. ຊັ້ນຂ້າພະເຈົ້າຕາງໜ້າໃຫ້ແກ່ຫ້ອງການສຶກສາເນາະ ໄດ້ເຂົ້າຮ່ວມໃນງານກິດຈະກຳຫ້ອງອ່ານຂອງພວກເຮົາໃນມື້ນີ້ເນາະ. ຊັ້ນຜ່ານການເຂົ້າຮ່ວມຕິດຕາມມາໃນມື້ໜຶ່ງກໍວ່າແມ່ນເນາະ, ຊັ້ນການຈັດກິດຈະກຳຂອງພວກເຮົາໃນມື້ນີ້ນີ້ ກໍເຫັນວ່ານັກຮຽນອາສາສະໝັກຫ້ອງອ່ານຂອງພວກເຮົານີ້ກໍແມ່ນໄດ້ເອົາໃຈໃສ່ເນາະ ຕໍ່ກັບກິດຈະກຳທີ່ໄດ້ຮັບມອບໝາຍເນາະ. ແບບວ່າທຸກຄົນກໍໄດ້ສະແດງຄວາມກ້າຫານ ແລ້ວກໍຄວາມສາມາດຂອງຕົນເອງເນາະ, ຖືວ່າສະແດງອອກມາໃຫ້ໝູ່ຄູ່ໄດ້ເຫັນ ກໍເຮັດໄດ້ດີເນາະ. ແຕ່ວ່າຍັງບາງຄົນເນາະ ເວລາອອກມາແລ້ວນີ້ເປັນແບບວ່າຍັງຕື່ນເຕັ້ນບໍ່ເນາະ, ຍັງຕື່ນເຕັ້ນທີ່ວ່າບໍ່ກ້າເວົ້າເນາະ. ໂຕນີ້ນີ້ເຮົາຈະໄດ້ໄປຝຶກຟື້ນເນາະ, ແລ້ວຜູ້ທີ່ວ່າເວົ້າໄດ້ດີກໍໃຫ້ໄປຝຶກ ໃຫ້ໝູ່ໃຫ້ຄູ່ຕື່ມເນາະ ກ່ຽວກັບການສະແດງອອກ. ຊັ້ນເປັນແນວໃດກໍຕາມ ທຸກຄົນກໍແມ່ນມີຄວາມສາມັກຄີເນາະ ເຮັດວຽກຈົນວ່າສຳເລັດ ຄືກິດຈະກຳເຮົາມື້ເຊົ້ານີ້ ຫຼືວ່າການຕອບຄຳຖາມໃນຕອນແລງນີ້ກໍໄດ້ເອົາໃຈໃສ່ເນາະ. ຖ້າວ່າ ກໍຄືເພິ່ນວ່າມີຫຼາຍຫົວຄິດມັນກໍດີເນາະ ເຈົ້າຕອບຄຳໜຶ່ງ ຂ້ອຍຕອບຄຳໜຶ່ງ ກໍເຮັດໃຫ້ຄຳຖາມຂອງເຮົານີ້ຊັດເຈນຂຶ້ນມາເນາະ. ຊັ້ນກ່ຽວກັບວຽກຫ້ອງສະໝຸດເນາະ ຫ້ອງສະໝຸດນີ້ໃນໄລຍະຜ່ານມາຫັ້ນລະແມ່ນ ກັບຈະມີຢູ່ແຕ່ບາງໂຮງຮຽນເນາະ ຫຼັງຈາກເຮົາໄດ້ຮັບໂຄງການນີ້ແລ້ວ ເພິ່ນກໍເຂົ້າມາ ຄືໂຮງຮຽນໃຫຍ່ໆ ຄືໂຮງຮຽນ ມສ ນີ້ເນາະ ກໍໄດ້ເຂົ້າໝົດທຸກແຫ່ງເນາະ. ຊັ້ນເຖິງວ່າໂຄງການເພິ່ນນີ້ໃກ້ຈະສິ້ນສຸດແລ້ວ ແຕ່ວ່າເຮົາກໍຈະສືບຕໍ່ເນາະ ໃຫ້ແຕ່ລະໂຮງຮຽນນັ້ນສືບຕໍ່ ບໍ່ແມ່ນວ່າເພິ່ນສຸດແລ້ວເຮົາກໍຊິສຸດນຳເນາະ ໃຫ້ໂຮງຮຽນນັ້ນສືບຕໍ່ ແຕ່ວ່າແນະນຳພວກນ້ອງໆເນາະ ທີ່ວ່າທີ່ຈົບຈາກປະຖົມຂຶ້ນມາໃໝ່ ທີ່ວ່າບໍ່ເຄີຍໄດ້ເຂົ້າຫ້ອງສະໝຸດ ກໍໃຫ້ເຂົາເຈົ້າໄດ້ເຂົ້າມາອ່ານ ແລ້ວລຸ້ນເອື້ອຍທີ່ວ່າຈະຈົບໄປເນາະ ກໍຕ້ອງໄດ້ຖ່າຍທອດໃຫ້ລຸ້ນນ້ອງຂຶ້ນມາໃໝ່ຫັ້ນ ເພື່ອເປັນຜູ້ສືບທອດເນາະ. ອັນນີ້ນີ້ຫັ້ນລະແມ່ນຝາກໄວ້ນຳນັກຮຽນອາສາສະໝັກເຮົາເນາະ. ແລ້ວຫ້ອງສະໝຸດນີ້ກໍຄືທີ່ພວກເຮົາຮູ້ ແລ້ວກໍຕອບຄຳຖາມໄປແລ້ວ ໃຫ້ຄວາມຮູ້ຫຼາຍຢ່າງເນາະ ຄືໃນໄລຍະນີ້ນີ້ລະແມ່ນມັນທັນສະໄໝແລ້ວເນາະ ຄຳຕອບທຸກຢ່າງຢູ່ໃນບົດຮຽນເຮົາລະແມ່ນຢູ່ຫ້ອງສະໝຸດເນາະ. ຖ້າວ່າຜູ້ໃດໝັ່ນເຂົ້າຫ້ອງສະໝຸດ ໝັ່ນອ່ານນີ້ ມັນກໍບໍ່ໄດ້ຍາກເນາະ ກ່ຽວກັບການຮຽນເຮົາ ເປັນການແຕ່ງເລື່ອງບໍ ຫຼືວ່າຄົ້ນຄວ້າບົດຮຽນເນາະ ທຸກຢ່າງແມ່ນຢູ່ຫ້ອງສະໝຸດໝົດ. ແຕ່ຖ້າວ່າເຮົາຄ້ານອ່ານ ສ່ວນຫຼາຍມັນແມ່ນມັກເບິ່ງແຕ່ຮູບເນາະ ຄັນໄດ້ປຶ້ມມາມັນເປີດເບິ່ງແຕ່ຮູບໜຶ່ງ ເນື້ອໃນທາງໃນຫັ້ນລະແມ່ນບໍ່ໄດ້ອ່ານເນາະ. ຊັ້ນລະແມ່ນເຮົາຕ້ອງພະຍາຍາມເນາະ ພະຍາຍາມອ່ານໃຫ້ຫຼາຍໆ ຖ້າເຮົາອ່ານໃຫ້ຫຼາຍໆ ແລ້ວກໍເຮົາກໍຈະເຂົ້າໃຈເນາະ ໃນເວລາເຮົາເວົ້າບໍ ຫຼືວ່າເລົ່າເລື່ອງບໍນີ້ ມັນຈະບໍ່ນັ້ນເນາະ. ຄືມື້ເຊົ້ານີ້ນີ້ຫັ້ນລະແມ່ນພວກນ້ອງທີ່ວ່າຂຶ້ນມາແນະນຳກ່ຽວກັບປຶ້ມຫັ້ນນະເນາະ ລະແມ່ນບາງຄົນລະແມ່ນບໍ່ໄດ້ອ່ານເນາະ ແບບວ່າມີແຕ່ວ່າອາຈານແນະນຳວ່າໃຫ້ເອົາຕົວຫົວຂໍ້ແນວນີ້ລະເອົາຂຶ້ນມາ ຖ້າເຮົາອ່ານນີ້ເຮົາຈະເວົ້າໄປໄດ້ເນາະ ເຮົາຈະເຂົ້າໃຈ ແລະ ເຮົາຈະເວົ້າໄປໄດ້ເນາະ. ອັນນີ້ແມ່ນກ່ຽວກັບການອ່ານ ເຮົາຕ້ອງພະຍາຍາມຕື່ມເນາະ. ຊັ້ນກໍບໍ່ມີຫຍັງຫຼາຍທີ່ຈະປະກອບເນາະ. ຊັ້ນທ້າຍນີ້ກໍມີແຕ່ວ່າຂໍຂອບອົກຂອບໃຈມາຍັງໂຄງການເນາະ ທີ່ໄດ້ໃຫ້ຄວາມຮູ້ຄວາມສາມາດໃຫ້ແກ່ຄູອາຈານ ແລ້ວກໍນັກຮຽນອາສາເຮົາ ກໍຄືນັກຮຽນໝົດທຸກຄົນຢູ່ໃນໂຮງຮຽນນີ້ເນາະ ທີ່ວ່າມີຄວາມສາມາດສະແດງອອກເນາະ. ແລ້ວກໍຖ້າວ່າໂອກາດໜ້າຫາກວ່າມີທຶນມາອີກເນາະ ກໍຢາກຂໍສືບຕໍ່ເນາະ ສືບຕໍ່ ເພາະວ່າລຸ້ນເອື້ອຍອ້າຍນີ້ຈົບໄປ ແລ້ວກໍຢາກໃຫ້ສືບຕໍ່ລຸ້ນນ້ອງຂຶ້ນມາໃໝ່ນີ້ເນາະ. ຊັ້ນມາຮອດນີ້ ການປະກອບຄວາມເຫັນຂອງຂ້າພະເຈົ້າກໍມີພຽງສ່ຳນີ້ເນາະ. ສຸດທ້າຍນີ້ກໍອວຍພອນມາຍັງຄະນະປະທານ ແລ້ວກໍຄູອາຈານ ແລະ ນັກຮຽນອາສາສະໝັກໝົດທຸກຄົນເນາະ ພ້ອມທັງທີມງານເນາະ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ແລ້ວກໍສືບຕໍ່ໃນກິດຈະກຳຂອງພວກເຮົານີ້ໃຫ້ປະສົບຜົນສຳເລັດ. ຂໍຂອບໃຈ. ຂໍຂອບໃຈທ່ານກົມຈັນເນາະ ທີ່ໃຫ້ຄວາມຄິດເຫັນກ່ຽວກັບງານພົບປະແລກປ່ຽນຂອງກິດຈະກຳຂອງເຮົາ. ກ່ອນທີ່ຈະເລີກລາກັນເນາະ, ສິ່ງທີ່ຢາກຈະໃຫ້ແຕ່ລະໂຮງຮຽນຕ້ອງກຽມໃນມື້ອື່ນເນາະ, ໜຶ່ງກໍຈະແມ່ນການວາງສະແດງກ່ຽວກັບການຮຽນຮູ້ທ້ອງຖິ່ນເນາະ. ກໍຄືໂຮງຮຽນ ມສ ນ້ຳເພີນ ແມ່ນຫົວຂໍ້ໂຕການດຳລົງຊີວິດເນາະ ກັບບຸນປະເພນີເນາະ ອາຈານເນາະ, ປຶ້ມການເກັບກຳຫັ້ນນະ ການຮຽນຮູ້ທ້ອງຖິ່ນທີ່ເຮົາເຮັດວາງສະແດງ ເອົາໄປທັງສອງເນາະ. ທຳອິດ ເພາະວ່າຊຸດທຳອິດຫັ້ນເຮົາເຮັດກ່ຽວກັບການດຳລົງຊີວິດເນາະ, ແລ້ວຊຸດທີສອງຫັ້ນເຮົາເຮັດກ່ຽວກັບບຸນປະເພນີ ກໍແມ່ນ ແບບມັນກໍຈະເປັນຢູ່ 10 ຫົວເນາະ ທີ່ເຮົາຈະຕ້ອງເອົາໄປ. ສິ່ງທີ່ຕ້ອງກຽມ ອັນທີສອງລະແມ່ນຕາລາງແນວຄວາມຄິດເນາະ, ແຟ້ມຕາລາງແນວຄວາມຄິດເນາະ ໃຫ້ອາຈານຖືໄປນຳໃນມື້ອື່ນ. ແລ້ວກໍໂຮງຮຽນ ມສ ນ້ຳຮ່ອນ ແມ່ນກ່ຽວກັບສາລານຸກົມປະກອບພາບຂອງຊົນເຜົ່າເນາະ, ລວດລາຍຂອງຊົນເຜົ່າມົ້ງເນາະ ໃຫ້ຖືໄປນຳ. ແລ້ວກໍຕາລາງແນວຄວາມຄິດແຟ້ມ ເອົາໄປໝົດແຟ້ມເລີຍເນາະ. ມສ ບ້ານວັງແມ່ນສອງຫົວຂໍ້ເນາະ ເປັນສາມຫົວຂໍ້ກັບມື້ນີ້ເນາະ. ຫົວຂໍ້ທີໜຶ່ງກໍຄືຄູ່ມືການທ່ອງທ່ຽວ ກ່ຽວກັບອັນ ອີ່ຫຍັງເກາະ ຜ້າຫົ່ມທ້າວ ເຮັດຫຼາຍອັນເບິດ ລືມ. ອັນທີສອງລະແມ່ນກ່ຽວກັບການດຳລົງຊີວິດແຄມແມ່ນ້ຳຂອງເນາະ ແລ້ວກໍອັນທີສາມລະແມ່ນກ່ຽວກັບໂຫລາສາດຂອງເຮົາໃນມື້ນີ້ນີ້ ທີ່ເຮົາຕ້ອງເອົາມາ. ອັນທີສີ່ກໍແມ່ນແຟ້ມຂອງ ແຟ້ມຕາຕະລາງແນວຄວາມຄິດ. ແຕ່ລະອັນຢ່າລືມປຶ້ມເນາະ ແລ້ວກໍຢ່າລືມປັອບ ປັອບເຫ່ຍອັນໜຶ່ງເຮົາກໍຕ້ອງໄດ້ຂຽນໃໝ່ເນາະ. ແລ້ວກໍໂຮງຮຽນ ມສ ເມືອງໝື່ນ ເຮົາກໍຈະມີສອງຫົວຂໍ້ ຫົວຂໍ້ທີໜຶ່ງແມ່ນກ່ຽວກັບຄູ່ມືການຫຼິ້ນເກມຂອງປີກາຍເນາະ ແລ້ວອັນທີສອງແມ່ນກ່ຽວກັບອັນປຶ້ມລວມເພງຜົນງານຂອງເມືອງໝື່ນ ເມືອງໝື່ນຂອງເຮົາ ແລ້ວກໍແຟ້ມຕາຕະລາງແນວຄວາມຄິດທີ່ຈະຕ້ອງຂຽນ. ແລ້ວກໍໃນມື້ອື່ນເຮົາກໍຈະເລີ່ມລົງທະບຽນຕັ້ງແຕ່ 8 ໂມງຮອດ 8 ໂມງເຄິ່ງ ປະມານ 8 ໂມງເຄິ່ງ ຫຼື 9 ໂມງຢ່າງໜ້ອຍໜຶ່ງ ເຮົາກໍຈະເລີ່ມງານຢູ່ທີ່ປົກຄອງເມືອງເນາະ. ຜູ້ເຂົ້າຮ່ວມເຮົາກໍຈະມີຄູ ຜູ້ຮັບຜິດຊອບຫ້ອງສະໝຸດທັງໝົດ ແລ້ວກໍຄະນະອຳນວຍການ ແລ້ວກໍ ຄພສບ ທັງສອງທ່ານເນາະ ຂອງແຕ່ລະໂຮງຮຽນເນາະ. ແລ້ວກະມາຮອດທ້າຍນີ້ເນາະ ຂ້າພະເຈົ້າເອງຕາງໜ້າໃຫ້ທີມງານຂອງໂຄງການ MOC ເນາະ ຂໍອວຍພອນໄຊໃຫ້ທຸກໆທ່ານ ຫຼືວ່ານ້ອງນັກຮຽນທຸກທ່ານ ມີສຸຂະພາບເຂັ້ມແຂງແຂງແຮງເນາະ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ແລ້ວກໍຂໍໃຫ້ ແລ້ວກໍອີກຢ່າງໜຶ່ງກໍຂໍຂອບໃຈມາຍັງທາງ ມສ ນ້ຳເພີນເນາະ ທີ່ວ່າອຳນວຍຄວາມສະດວກເລື່ອງສະຖານທີ່ໃຫ້ແກ່ທີມງານຂອງເຮົາ ໃຫ້ໄດ້ມີງານພົບປະຄັ້ງນີ້ເກີດຂຶ້ນ ແລ້ວກໍຂໍຂອບໃຈອີກຄັ້ງໜຶ່ງເນາະ. ຂໍໃຫ້ທຸກໆທ່ານເດີນທາງກັບບ້ານໂດຍຄວາມສະຫວັດດີພາບເນາະ. ຂໍຂອບໃຈ ຂໍຈົບງານເນາະ.